ຄວາມຝັນຂອງນ້ອງເພິ່ນຢາກເປັນຕຳຫຼວດວ່າລະ. ຄວາມຝັນເຈົ້າຢາກເປັນຫຍັງ? ຢາກເປັນແຟນເຈົ້າ. ໄປເສຍຫຍ້າ ໄປເສຍຫຍ້າບໍ? ເສຍຄົນໃນໃຈເຈົ້າອອກໄດ້ບໍ? ຄືຊິເສຍຕົວເອງ. ຮະ? ຄືຊິເສຍຕົວເອງ. ເອົາ ໂອ້ຍ ໂອ້ຍ ຫວານຊ່ຳແລ້ວ ອັນນີ້ແລ້ວ. ຕ້ອງເປັນຄົນແບບໃດຈຶ່ງຖືກໃຈເຈົ້າ? ຄົນແບບເຈົ້າໄດ້ບໍ? ເອີ ຜູ້ນີ້ເຂີນ ຜູ້ນີ້ເຂີນແລ້ວແຫຼະ ບໍ່ໄຫວແລ້ວ. ຂ້ອຍນະບໍ່ຖືກເລກກໍໄດ້ ຂໍແຕ່ຖືກໃຈເຈົ້າກໍພໍແລ້ວ. ອ້າຍຈົນໃດ ເຈົ້າທົນໄດ້ບໍ່? ບ່າວກຳພ້າກັບຜູ້ສາວກຳພ້າມານັ່ງຄຸຍກັນ. ບີນີ້ກໍພໍ່ແມ່ແຍກທາງເນາະ. ແມ່ນ. ຜູ້ນີ້ກໍພໍ່ເສຍເດ້ ອ້າຍກໍກຳພ້າຄືກັນ ພໍ່ອ້າຍກໍເສຍຄືກັນ ອ້າຍກໍໄດ້ ກໍຄືວ່າກໍໂອເຄຢູ່ໄດ໋ລະ. ໂອເຄຢູ່ບໍ່? ພາກັນມາສູ້ໄປນຳກັນ ຕ່າງຄົນຕ່າງມີປົມເດ້. ພ້ອມສູ້ໄປນຳຂ້ອຍຢູ່ບໍ່? ໄປ ເມືອແລ້ວບັດນີ້. ເມືອບໍ່? ເຊົາເມື່ອຍກ່ອນ ໄດ້ກິນເຂົ້າແລ້ວ. ໂອ້ຍ ພໍນີ້ກໍເນາະ. ໂອ້ຍ ເອີ ໄມ້ ໄມ້ ຮະ? ໄມ້ ໄມ້ ເອີ ໄມ້ຍັງຢູ່ພີ້. ເອົາ ໄມ້ແລ້ວວ່າຊິເມືອໄດ໋ ຊວນເມືອ ຈົນຄ່ຳແລ້ວຍັງບໍ່ຍອມເມືອ. ບໍ່ ກຳລັງລົງຄລິບ ກຳລັງຊິໄດ້. ຮະ? ບໍ່ດອກ. ເອົ້າ ບໍ່ແມ່ນ ຈັ່ງວ່າເຫັນນ້ອງໂບມາໄປຈັກ. ເອີ ລົງຄລິບກ່ອນ ຍັງເຫຼືອອີກປະມານ 10 ລົງຄລິບເຊໂນແຮງໆ ລົງຄລິບນະ. ບໍ່ໄດ້ ຄະແນນໂທລະສັບເຮົາ ຄະແນນມັນເຄື່ອນໄປແລ້ວ ມັນບໍ່ໄດ້ເດ້ ມັນຕ້ອງຢູ່ບ່ອນເກົ່າເດ້. ດຽວມັນຊິແຮງເລີຍແມ່ນບໍ່? ແມ່ນ. ເອົາ ສະບາຍດີເດີ. ໂດຍ ໂດຍ. ພໍດີຫາກໍກິນເຂົ້າແລ້ວ. ກຳລັງ ຕອນແລກກໍວ່າຊິພາກັນເມືອແລ້ວພີ່ນ້ອງ ໂດຍ ແລ້ວກໍພໍດີນ້ອງພັດໄຊມາ ນ້ອງໂບກໍມາ ມາແລ້ວກໍນ້ອງພັດໄຊຫາເຂົ້າມາໃຫ້ກິນ ກີ້ນີ້ກໍພາກັນນັ່ງກິນເຂົ້າດົນເຕີບ. ໂດຍ. ເອີ ນ້ອງໂບບໍ່? ເອີ ນ້ອງໂບກັບໂບ ອ້າຍເວົ້າໂບບໍ່ກີ້ນີ້? ພັດໄຊ. ອ້າວ ເຈົ້າກໍມາເດ້ ເຈົ້າໄປຊື້ເຂົ້າເດ້. ເອີ ໂອເຄ. ອ້າວ ບັດນີ້ຍັງດົນຂຶ້ນ ດົນຂຶ້ນເວີຍ. ເອີ ຢູ່ ເອີ ກີ້ນີ້ເຫຼືອ 15 ບັດນີ້ເຫຼືອ 20 ເລີຍ. ຢ່າຢູ່ພີ້ນະ. ເອີ ໂອ້ຍ ໃຊ່ຄົນໃດ ນ້ອງໂບນະ ມານັ່ງນຳອ້າຍບີແດ່. ຄົນໃດໄປນັ່ງເບິ່ງດູ. ຄືໄດ້ຍິນວ່າແຊວໆກັນຢູ່ບໍ່ຕອນນະ ເຈົ້າມາຖ່າຍຄລິບບໍ່? ພັດໄຊຖ່າຍ. ເອົາ ນ້ອງພັດໄຊຖ່າຍ. ໂດຍ ໂອເຄ ໂອເຄ ຜູ້ນີ້ບໍ່? ໂອ້ ໂອເຄ ສະບາຍດີລະ. ໂດຍ ໂດຍ. ສະບາຍດີເດີພໍ່ປູ່. ຊື່ໂບບໍ່? ໂດຍ ຊື່ນ້ອງໂບ ນ້ອງຂອງນ້ອງເບວເນາະ. ໂດຍ. ໂອ້ ໜ້າຕາໃກ້ຄຽງກັນເລີຍເດ້ພີ່ນ້ອງເອີຍເນາະ. ຄຸບແດ່ໜ້ອຍໜຶ່ງ ຢ່າຍິ້ມຫຼາຍ. ບໍ່ໄດ້ ເວລາຢູ່ກັບເຈົ້າແລ້ວ ເຮົາມີແຕ່ມັກຍິ້ມເດ້. ເຫັນບໍ່? ເອີ ເປີດຄລິບມາແລ້ວກໍບໍ່ທັນເວົ້າຫຍັງແດ່ພີ່ນ້ອງ. ເບົາລີຍິ້ມ ທ່ານນັ້ນກໍຍິ້ມກ່ອນ. ນ້ອງບີກໍເປັນຄົນອາລົມດີອີກຜູ້ໜຶ່ງ. ອັນນີ້ກໍໄດ້. ໂດຍ. ພໍດີເດີ ສັນນ້ອງເພິ່ນມາແລ້ວກໍຊິຖືໂອກາດຖາມໄຖ່ກ່ອນເລີຍພີ່ນ້ອງເອີຍ ເພາະວ່າກໍເຄີຍເຫັນຢູ່ ທາງນ້ອງໆເພິ່ນຖ່າຍວ່າ ນ້ອງນິວກໍເວົ້າເລື້ອຍຢູ່ໄດ໋ ວ່າ ເອີ ນ້ອງເບວ ເບວ ສາວເບວ ສາວເບວ ຈອງເດີ ນ້ອງສາວນັ້ນນ້ອງນີ້ຫັ້ນນະ. ໂດຍ. ກໍເຫັນນ້ອງໆເພິ່ນແຊວກັນວ່າ ນ້ອງໂບ ນ້ອງໂບຄືໃຜ? ຫາກໍເຄີຍເຫັນບໍ່? ຮູ້ສຶກວ່າມື້ນັ້ນກໍເຫັນຢູ່ ມື້ມາໂມບຸນນະ ແຕ່ກໍຍັງບໍ່ໄດ້ຄຸຍນຳນ້ອງເພິ່ນ ພີ່ນ້ອງເອີຍເນາະ. ນ້ອງແທ້ໆບໍ່ລະ? ໂດຍ. ນ້ອງຂອງນ້ອງເບວແທ້ໆເລີຍ. ໂດຍ. ຄືນ້ອງຂອງນ້ອງເບວ ຂອງຜູ້ສາວນ້ອງພັດໄຊນີ້ແຫຼະ ພີ່ນ້ອງເອີຍເນາະ ເປັນນ້ອງສາວ. ມີຈັກຄົນຫາພີ່ນ້ອງ? ມີແຕ່ກັນສອງຄົນ. ສອງຄົນນີ້. ໂດຍ. ບໍ່ ຜູ້ຍິງ ບໍ່ມີຜູ້ຊາຍ? ບໍ່. ໂອເຄ ອ້າຍຂໍອະນຸຍາດເອົາພີ້ກ່ອນ ອ້າຍຖາມເພິ່ນກ່ອນ. ທຳໄມອະ? ເອີ ເອົາໃສ່ຄໍເພິ່ນກ່ອນ ຖາມອັນນີ້ກ່ອນໜ້ອຍໜຶ່ງ ຂອບຄຸນເລື່ອງຄອບຄົວນ້ອງເພິ່ນກ່ອນໜ້ອຍໜຶ່ງ. ຄືລ່າສຸດນີ້ກະ ຖ້າພີ່ນ້ອງໄດ້ຕິດຕາມຄລິບກະຊິຮູ້ວ່າພໍ່ນ້ອງເພິ່ນຫັ້ນເສຍເນາະ ພໍ່ຫາກະເສຍ ພີ່ນ້ອງ. ແລ້ວກະຕອນນີ້ຫັ້ນຢູ່ຈັກຄົນຢູ່ເຮືອນນີ້ລະ? ຢູ່ເຮືອນນຳກັນ ຢູ່ສາມຄົນ ແມ່ ເອື້ອຍ ເອື້ອຍ ແລ້ວກະ ແລ້ວກະເຈົ້າ. ໂດຍ. ມີແຕ່ຜູ້ຍິງໝົດເລີຍໃນຄວາມໝາຍວ່າ. ໂດຍ ໂດຍ. ອາຍຸຈັກປີປີນີ້? 16. ຫາກະ 16 ປີໜຶ່ງ. ໂດຍ. ເດືອນໃດຊິຮອດ 17 ປີ? ປີໜ້າພຸ້ນແຫຼະ. ເກີດເດືອນ ປີນີ້ເດືອນ 10 ກະເຕັມ 16 ນະ. ໂອ້ ຍັງ 15 ຢູ່. ໂດຍ. ໂອ້ ຍັງ 15 ປີຢູ່. ບີຈັກປີນ້ອງ? 21. 21 ປີ. ເຖົ້າບໍ່ລະ? ເບິ່ງແບບ ເອົາກັນຈາກໃຈເລີຍ ແບບວ່າ ກໍບໍ່ ທຳມະດາ. ໂດຍ. ຢູ່ໃກ້ແລ້ວເປັນຈັ່ງໃດ? ອົບອຸ່ນບໍ່? ເຊຍເລີຍ ເຊຍລູກຊາຍເລີຍ. ບີ ໂບໄດ໋ພີ່ນ້ອງເອີຍເນາະ ແບບຊື່ທີ່ຄ້ອງກັນແຮງ ຄ້າຍໆກັບນິວນ້ອຍເນາະ ທາງນັ້ນກະເນາະ. ໂດຍ ທີ່ເຮົາໄດ້ອັນແຊວນ້ອງໆເພິ່ນນຳກັນຫັ້ນນະ ພີ່ນ້ອງເອີຍນະ. ແລ້ວກໍລຸງເດ້? ລຸງນີ້ ບີເບວ ລຸງໄຊບໍ່ແມ່ນບໍ່? ບີເບວ ບີ ຊື່ຫຼິ້ນໄດ້ ຊື່ບີຄືກັນບໍ່ນີ້ກະ? ຊື່ບີ ຊື່ບີບໍ່ເຈົ້າກະ? ບີ ແມ່ນແລ້ວເນາະ. ຊື່ໄຊມັນບໍ່ລຸ້ງ ແຕ່ກີ້ກໍເປັນບີ Channel. ໂອເຄ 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 ໂອເຄ. ເອົາບີບັດສອງເລີຍບາດນີ້ນະ ບີເບວ ບີໂບ. ຄູ່ມື້ນີ້ນ້ອງເຮັດຫຍັງຢູ່? ຢູ່ເຮືອນຕອນພັກໂຮງຮຽນ ແຕ່ກີ້ພັກຮຽນ 3 ເດືອນກະໄປຮຽນພາສາອັງກິດ. ຍັງຮຽນຢູ່ຕອນນີ້ນະ? ຕອນນີ້ຈົບຄອດແລ້ວ. ຢ່າແລ້ວ ພັກກ່ອນ. ແຕ່ວ່າຍັງຊິໄປຮຽນຢູ່? ແມ່ນ ຄັນເດືອນ 9 ໄປຮຽນອີກກະໄປຮຽນອີກກະໄດ້. ຮຽນຮອດໃສ? ຮຽນໄປເລື້ອຍໆຫັ້ນນະ. ເວົ້າເລື່ອງການສຶກສານີ້ອ້າຍກໍບໍ່ຈັກ. ເຈົ້າຈົບຫຍັງແລ້ວ? ເອົ້າ. ມ.6. ຢູ່ ມ.6 ບໍ່ຕອນນີ້? ໂດຍ ເຮັດຢູ່ຈັ່ງໃດ? ມ.7 ຂຶ້ນ ມ.7 ປີນີ້. ມ.7 ປີນີ້. ໂອເຄ ໂອເຄ. ຕັ້ງໃຈຊິຮຽນໄປຮອດໃສ? ຊິຮຽນໄປຮອດໃສ? ຮຽນຈົນໂຕເອງເປັນພຸ້ນແຫຼະ ຄັນວ່າຮຽນພາສາ. ມັນບໍ່ແມ່ນເປັນເບິດແລ້ວບໍ່? ພາສາລາວໄດ້ເບິດແລ້ວ ແຕກໄປແລ້ວ. ເປັນຮອດພາສາອັງກິດແມ່ນບໍ່? ໄດ້ຍິນວ່າ ຄ່າວໆວ່າ. ໂດຍ. ພາສາອັງກິດໄດ້ເບິດແລ້ວ ພາສາອັງກິດ. ກະບໍ່ເຖິງຂັ້ນໄດ້ເບິດ ແບບປູພື້ນຖານ. 50 ໄດ້ແລ້ວບໍ່? ໂດຍ 50 ເປີເຊັນ ປະມານນັ້ນ. ໂອ້ ບາງເທື່ອກະຍັງບໍ່ຮອດ. ໂອເຄ. ມັນກະຂຶ້ນກັບຕົວເຮົາເອງ ວ່າເຮົາຊິຕັ້ງໃຈສ່ຳໃດ. ໂດຍ ໂດຍ ໂດຍ. ບີຮຽນຮອດໃສ ບີ? ເຮົາອະ ມ.7. ໂອ້ໂຫ ກໍເຕີບໜຶ່ງຢູ່ຊັ້ນນະ. ພາສາອັງກິດຈະໄດ້ເນາະ? ພໍໄດ້ ພໍໄດ້ຢູ່. ຄັນມີຄົນຈັບໄປປ່ອຍຢູ່ຝຣັ່ງເສດ ມາໄດ້ບໍ່ ກະວ່າ? ຈັບໄປປ່ອຍວ່າ ມາໄດ້. ຈັບແລ້ວແບບຫາທາງມາຫັ້ນນະ. ໄດ້ຢູ່. ສື່ສານກັບເຂົາເຈົ້າຫັ້ນນະ. ໄດ້ ໄດ້. ໄດ້ ໄດ້ແມ່ນບໍ່? ໂອເຄ ນ້ອງນີ້ແຮງໄດ້ແລ້ວເນາະ. ໂອເຄ ຄັນອ້າຍມີແຕ່ວ່າລາວ ລາວ ລາວ. ເອົາ ມັນບໍ່ຈັກເດ້ຊະ ໄປເລີຍ ລາວ ລາວ ຢາກເມືອລາວ ຢາກເມືອລາວ ມັນບໍ່ຈັກພາສານະ. ໂອເຄ ໂອເຄ ກໍຍັງຮຽນຢູ່. ເງິນທອງໄດ້ໃຊ້ຫຼາຍບໍ່ໄປຮຽນ? ກະສຳລັບນ້ອງກະຫຼາຍຢູ່. ຕໍ່ມື້ເວົ້າໄດ້ບໍ່? ຕົກປະມານມື້ຈັກພັນ ຈັກສິບ? ແມ່ໃຫ້ບາງມື້ກະ 15 ບາງມື້ກະ 20 ປະມານນັ້ນ. ເບິດບໍ່ບາດນີ້? ບາງມື້ກະເຫຼືອ ບາງມື້ກະເບິດ. ບາງເທື່ອໃຫ້ຄ່ານັ້ນຄ່ານີ້ໃນຫ້ອງເພິ່ນເກັບນຳ. ໂດຍ ໂດຍ ໂດຍ. 10 20 ນີ້ກະປະມານ 20 ພັນນີ້ກະປະມານ 30 ບາດ. ກະບໍ່ຫຼາຍນະພີ່ນ້ອງເອີຍ. ມີແຕ່ແມ່ເອົາໃຫ້? ໂດຍ. ແລ້ວເຈົ້າຫາເອງກະຫາຢູ່ບໍ່ ຫຼືຈັ່ງໃດ? ນ້ອງໄດ້ຂໍທຶນເພິ່ນນຳ ທຶນການສຶກສາ. ຂໍເພິ່ນຊ່ວຍເຫຼືອຊີ້ບໍ່ ຫຼືຈັ່ງໃດ? ແມ່ນ ເພິ່ນຊ່ວຍເຫຼືອນຳ. ໂດຍ. ຄັນວ່າເຈົ້າຊິເຮັດງານກໍຈັກຊິເຮັດໄດ້ ມັນຮຽນຢູ່ເນາະ. ໂດຍ. ຍັງຮຽນຢູ່. ແມ່ນ. ໂອເຄ ພີ່ນ້ອງເອີຍ ຕັ້ງໃຈຊິຮຽນ ຄືຄວາມເປົ້າໝາຍເຈົ້າຫັ້ນນະ ຊິຮຽນເປັນຫຍັງ? ເປັນຄູ ອາຈານ ທະຫານ ຕຳຫຼວດ? ໂດຍ ໂດຍ ໂດຍ. ຢາກເປັນຕຳຫຼວດນີ້ແຫຼະ. ຢາກເປັນຕຳຫຼວດ. ໂດຍ. ໃຜເປັນ ເຫັນໃຜເປັນຈັ່ງຢາກເປັນ? ກະຫຼາຍຄົນແດ່ຫັ້ນແຫຼະ. ໂດຍ. ມັກ. ໂດຍ. ມັກຢາກເປັນຕຳຫຼວດ. ຄິດວ່າຕົວເອງຊິເຮັດໄດ້ບໍ່? ຄິດວ່າ ກະຍັງບໍ່ຮູ້ 50-50. ມັນຕ້ອງໃຊ້ເງິນຫຼາຍບໍ່ ເຮີບີ? ໃຊ້ຫຼາຍບໍ່ເນາະ? 3-4 ແສນບາດ. ໂອ້ຍ ປະມານນັ້ນ. ມັນໄປຫຼາຍຕອນໃດເຮີ້ຍ? ຕົວເລກ ຮະ? 3-4 ແສນບາດນີ້ຍັງບໍ່ໄດ້ຊົວວ່າຊິໄດ້ເລີຍ ຖ້າມີຫຼຸດມາຈຶ່ງໄດ້. ໂອ້ ຕົວເລກເດ້ ອ້າຍ ມັນຄົນເບິດປະເທດລາວມັນມີຈັກໂຕໜຶ່ງນະ ແຕ່ລະປີ. ເວົ້າໃຫ້ຄົນຢາກເປັນຫຼາຍດຽວນີ້ນະ. ແມ່ນ. ເອົາເລີຍ. ຕ້ອງຄະແນນວ່າ ອັນຫຍັງ ເຮົາເວົ້າງ່າຍໆ ກໍເຮົາມີເສັ້ນຫຍັງກໍໜ້າຈະໄດ້ຢູ່. ມີຄົນຮູ້ຈັກແດ່ ໃຫ້ເພິ່ນລັອກຄິວລັອກຫຍັງໄວ້ໃຫ້ ສົມມຸດວ່າ ໂອເຄ. ນອກຈາກຕຳຫຼວດ ແນວອື່ນນີ້ ສົມມຸດວ່າ ບໍ່ໄດ້ແລ້ວຕຳຫຼວດ. ຖ້າບໍ່ໄດ້ຕຳຫຼວດກະຊິມາຄ້າຂາຍ ຂາຍ. ເອົາ ບໍ່ເປັນຂ້າລາຊະການເລີຍບາດນີ້ ອອກເລີຍ. ຖ້າວ່າມັນບໍ່ໄດ້ຫັ້ນນະ ມັນກະຊິໃຊ້ເງິນຫຼາຍແດ່. ໂອ້ ມັນກະເຕີບໜຶ່ງແຫຼະ ຟັງບີເວົ້ານີ້ເນາະ ບີເນາະ. ຄະແນນເຮົາເງິນຈຳນວນນະ ມາເຮັດລົງທຶນກະໄດ້ຫຼາຍເຕີບເດ້ເນາະ ຫຼາຍເຕີບ. ໂອ້ ເຕີບໜຶ່ງແຫຼະ. ຢາກຄ້າຂາຍ ຢາກຄ້າຂາຍ. ນີ້ແຫຼະ. ຢາກຂາຍຫຍັງ? ຂາຍເຄື່ອງຍ່ອຍທົ່ວໄປນີ້ແຫຼະ. ແຕ່ວ່າຮ້ານຢູ່ໂຕໜ້າບ້ານນີ້ຮ້ານໃຜ? ຂອງແມ່ເຖົ້າ. ຮ້ານແມ່ເຖົ້າ ຂາຍດຽວນີ້. ຄັນເຈົ້າຢາກໄດ້ ເຈົ້າຢາກໄດ້ຢູ່ໃສ? ອ້າຍ ບາງທີມັນກໍຄື ກໍຊິຫ້ອມໆໜ້ອຍໜຶ່ງເນາະ. ໂດຍ ຢູ່ນີ້ກໍໄດ້. ອະນາຄົດເທື່ອແມ່ເຖົ້າເພິ່ນເຮັດບໍ່ໄດ້ອີ່ຫຍັງກະລູກຫຼານນີ້ແຫຼະ ອາດຊິໄດ້ ຊິສານຕໍ່. ໂດຍ. ໃຜຊິລ້ຽງແມ່ເຈົ້າ? ເອື້ອຍເຈົ້າຫຼືເຈົ້າ? ລ້ຽງເບິດສອງ. ມັນສ່ວນຫຼາຍມັນບໍ່ໄດ້ຢູ່ນຳກັນດອກ. ຈັກແລະ ຈັກແລະທາງພີ້. ຊາວບ້ານອ້າຍກໍສົມມຸດວ່າບີມາຢູ່ນຳເຈົ້າ ລູກສາວຫຼ້າ ລ້ຽງຍ່າ ລ້ຽງປູ່ ລ້ຽງພໍ່ເຖົ້າແມ່ເຖົ້າຊີ້ນະ ເອື້ອຍນີ້ກໍຕ້ອງອອກເຮືອນຊີ້ນະ ໄປປຸກເຮືອນຢູ່ໃໝ່. ແຕ່ອັນນີ້ກໍຍັງບໍ່ທັນຮູ້ໃນອະນາຄົດເນາະ. ໂດຍ ເບິ່ງຕົວຈິງກ່ອນ. ຄືບ່າວລີກະອ້າຍນະ ເປັນຄົນລ້ຽງ ບ່າວລີກໍອອກເຮືອນຢູ່ຕ່າງຫາກ. ເອົາ ຖາມເລື່ອງນ້ອງເພິ່ນຄ່າວໆປະມານນີ້ແຫຼະ. ເຫັນກະຍັງບໍ່ທັນເຄີຍໄດ້ຄຸຍນຳຈັກເທື່ອ ພີ່ນ້ອງເອີຍເນາະ. ອ້າຍຖາມຫຍັງກໍໄດ້ຕິ ບໍ່ຮ້າຍຕິ? ໄດ້ເນາະ. ໂດຍ ໄດ້ເບິດເນາະ. ໂອເຄ ມີແຟນແລ້ວບໍ່? ບໍ່ມີ. ບໍ່ມີ. ໂດຍ. ບີ ມີແຟນແລ້ວບໍ່? ແລ້ວແຕ່ໃດ ແລ້ວແຕ່ໃດ. ອັນ ສົມມຸດວ່າຄືບີນີ້ ດ້ວຍຮູບ ບໍ່ເອົາແລ້ວ ນິໄສໃຈຄໍບໍ່ ຮູບຮ່າງໜ້າຕານີ້ໄດ້ບໍ່? ສົມມຸດວ່າຜູ້ບ່າວ ເປັນຜູ້ບ່າວຜູ້ຫຍັງຊີ້ນະ. ໄດ້ ກໍໂອເຄ. ໂອເຄ. ໂດຍ. ໂອເຄ ເອົາໄມໃຫ້ບີກໍແລ້ວກັນ ເອົາໄມໃຫ້ບີ. ເອົາເປັນວ່າ ອ້າຍເວົ້າມັນກໍຄືຊິແບບໜຶ່ງຫັ້ນນະ ໃຫ້ເຈົ້າຄຸຍກັບນ້ອງເພິ່ນຊະ. ໂດຍ. ເອົາ ອ້າຍຍົກຊ່ອງໃຫ້ເຈົ້າເລີຍຕອນນີ້. ເອົາ ຕອນນີ້ຍົກໃຫ້ເລີຍ. ເອົາເຕັມລະບົບເລີຍເນາະ. ເອົາແບບ ຢ່າຟ້າວເດີ ບອກກ່ອນໄດ້ລະ. ເອົາເລີຍບໍ່? ເອົາເປີດແລ້ວ. ຮະ? ເປີດແລ້ວ. ເອົາ ກໍເປີດ ອ້າຍບໍ່ໄດ້ປິດ. ວ່າແທ້ຫວາ? ຍາວໆເລີຍ ໂດຍ ບໍ່ໄດ້ປິດເລີຍ. ວ່າອີ່ຫຼີ. ເອົາອີ່ຫຼີ. ຄືຄວາມຝັນຂອງນ້ອງເພິ່ນຢາກເປັນຕຳຫຼວດວ່າລະ. ຄວາມຝັນເຈົ້າຢາກເປັນຫຍັງ? ຢາກເປັນແຟນເຈົ້າ. ໂອ້ຍ ເຮັດແນວໃດຊິໄດ້ເປັນ? ອາຍຸກໍຫຼາຍກວ່າຊ້ຳເນາະ. ໂດຍ. ຫ່າງກັນຫຼາຍປີແລ້ວເດ້. ຈັກປີນີ້? ຍັງ 15 ຢູ່. 15. ຊິຮອດ 16 ແລ້ວ ອີກຍັງບໍ່ກີ່ເດືອນກໍຮອດ 16 ແລ້ວ. 5-6 ປີ ພໍດີແລ້ວເນາະ. ມັກຄົນນ້ອຍກວ່າ ອາຍຸຫຼາຍກວ່າ? ໃຫຍ່ກວ່າ. ໃຫຍ່ກວ່າຫັ້ນເດ ພໍດີແລ້ວຊັ້ນນະ. ໄດ້ການເລີຍ. ໄດ້ການແລ້ວ. ພີ່ນ້ອງ ພໍດີມາຢູ່ນຳກັນເລີຍ. ໂດຍ. ພັດໄຊເດ ເປັນໝູ່ກັນຈັກປີແລ້ວກັບພັດໄຊ? ນີ້ກໍດົນເຕີບແລ້ວ. ດົນເຕີບແລ້ວ. ໂດຍ. ຄືວ່າມີຫຍັງ ມີສວນໝາກຕ້ອງ ສວນຢາງບໍ່? ມີສວນໝາກຕ້ອງ. ສວນໝາກຕ້ອງ. ຈະມີສວນໝາກຕ້ອງພ້ອມ? ໂດຍ. ເອົາລະ ຢູ່ໃສຫື? ຢູ່ພຸ້ນແຫຼະ ຫຼັກ 26 ບ້ານຫຼັກ 26. ເຂົາເຈົ້ານັ່ງຂາຍກັນຮິມທາງຫັ້ນບໍ່? ແມ່ນ. ເອົາເລີຍ. ຍັງຢູ່ບໍ່ຕອນນີ້ເນາະ? ເບິດຍາມມັນແລ້ວ. ເບິດແລ້ວ. ໂດຍ. ຕອນນີ້ຍາມຫຍັງຊະ? ໝາກລຳໄຍ. ໝາກລຳໄຍ. ຫຼາຍບໍ່ສວນໝາກຕ້ອງ? ກໍພໍໄດ້ກິນ ພໍໄດ້ຂາຍຢູ່. ເປັນສວນຂອງຊຸມເຈົ້າເອງບໍ່? ໂດຍ. ສວນຂອງແມ່ເຖົ້ານີ້ແຫຼະ ນຳກັນນີ້ແຫຼະ. ສວນຄອບຄົວ. ໂດຍ. ສວນໝາກຕ້ອງ ມັນປີໜຶ່ງເຮົາຂາຍໄດ້ຫຼາຍບໍ່? ກະບໍ່ປານໃດຫັ້ນນະ. ມັນກະບໍ່ໄດ້ເປັນລາຄາເດ້ເນາະ. ແມ່ນ. ເຫັນນ້ອງເພິ່ນເອົາຂາຍ ເອົາຂາຍຢູ່ເຟສບຸກຢູ່ ເຫັນຂາຍເຟສບຸກຢູ່ ຄືວ່າໂລໜຶ່ງເທົ່າໃດໜຶ່ງເນາະ? ຈັກພັນໜຶ່ງ 5,000 ກີບໜຶ່ງນະ. ໝາກຕ້ອງນີ້ຄື ເພິ່ນເອີ້ນວ່າໝາກກະທ້ອນນະ ບ້ານເຮົານະ. ໝາກກະທ້ອນ. ບໍ່ແມ່ນພາສາຝັ່ງໄທນະ ຄືໄດ້ຍິນວ່າກະທ້ອນ ກະທ້ອນນີ້ແຫຼະ ແມ່ນບໍ່? ກະທ້ອນ ຕາມໄດ້ຍິນວ່າເດ້. ໝາກສະທ້ອນ. ສະທ້ອນບໍ່? ໂອ້ 17 Pro Max ນີ້ເນາະ. ເອີ ສົ່ງໃຫ້ລູກສາວເບິ່ງ. ຄຸຍແຫຼະ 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 ຄຸຍແຫຼະ. ນີ້ ອ້າຍຖາມມັນຊິຄືບາດໜຶ່ງຫັ້ນນະ. ຜູ້ບ່າວຖາມໂລດ ຢາກຫາຫຍັງຜູ້ສາວ ມັນກໍຊິຄືກວ່າຫັ້ນນະ ຄືກວ່າເຈົ້າຂອງ. ໂອ້ຍ. ແຕ່ວ່າໂດຍເບິ່ງຕາມໃນກ້ອງນີ້ກໍ ມັນກໍອາດຈະເບິ່ງເນາະ ໃຊ່. ໂດຍ. ຄ່ອງກັນຢູ່ເດ້ເນາະ. ແມ່ນ. ແບບວ່າໜ້າຕາກໍແບບ ໂອ້ ຄ້າຍໆຢູ່. ເອີ ແບບວ່າ ກໍເໝາະ. ເອີ ແມ່ນໆ ແມ່ນແຫຼະ ແມ່ນແຫຼະ. ເໝາະ. ເໝາະຢູ່ວ່າແຫຼະ. ບ້ານໃກ້ໆກັນ ນີ້ໃກ້ໆກັນ. ພົມລິຂິດເພິ່ນໃຫ້ແລ້ວ. ພົມລິຂິດ. ເອີ ປົກກະຕິກໍບໍ່ໄດ້ມາເດ້ນີ້ເນາະ. ພົມລິຂິດອີ່ຫຼີມື້ນີ້. ໂອ້ ມາກໍຍໍເຂົ້າຍໍນ້ຳອີກ. ອໍ ເອີ ຂີ້ດຶກ. ຍໍເຂົ້າມາໃຫ້ກິນອີກ. ເອົາໃຈພໍ່ເຖົ້າບໍ່? ຮະ? ອັນນ່າ ຈະຄຸຍກັນ ຄຸຍກັນ ຄຸຍກັນ. ຄືວ່າເຈົ້າວ່າຊິໄປຫຍັງ ໄປສວນຢາງບໍ່? ໄປຫຍັງ? ໄປເສຍຫຍ້າ ລົກຫຍ້າຊ່ອຍປ້າ. ໄປເສຍຫຍ້າ ໄປເສຍຫຍ້າບໍ່? ເສຍຄົນໃນໃຈເຈົ້າອອກໄດ້ບໍ່? ຄືຊິເສຍຕົວເອງ. ຮະ? ຄືຊິເສຍຕົວເອງ. ເອົາ ໂອ້ຍ ໂອ້ຍ ຫວານຊ່ຳແລ້ວບັດນີ້ແລ້ວ. ສະແດງວ່າລາວມີເຈົ້າຢູ່ໃນໃຈບັດນີ້ນະ. ເອົາແລ້ວເດ້ ເອົາ ວີ ໂອ້ຍ ເອົາແລ້ວ ເອົາແລ້ວ. ເອີ ເຫັນແລ້ວ ລຸງມາຈອບ ລຸງມາຈອບແລ້ວ. ມາຟັງ ມາຟັງ. ໄປນອນແມ່ ເອີ ໄລ່ລຸງແລ້ວ ໄລ່ລຸງແລ້ວ. ໃຄຢູ່ລຸງປ້າແຫຼະ ເກງໃຈເພິ່ນຫັ້ນນະ. ປ້າເພິ່ນນອນແລ້ວ ໄກ່ນອນແລ້ວ. ສວນປ້າເອົາລະ ຫຼາຍບໍ່? ບໍ່ແມ່ນສວນປ້າ. ສວນໃຜ? ສວນຫຍັງລະ? ສວນຢາງ. ອໍ ສວນໃຜ? ສວນປ້ານາງ. ໄປເອົາ ເພິ່ນເອົາເງິນໃຫ້ບໍ່? ບໍ່ ໄປຊ່ອຍເພິ່ນຊື່ໆນະ. ຫຼາຍແທ້. ໂດຍ ກໍກວ້າງເຕີບ. ຈັກຮ້ອຍຕົ້ນ? ບໍ່ຮອດ. ບໍ່ຮອດ 100 ຕົ້ນຊ້ຳ. ແມ່ນ ບໍ່ຫຼາຍດອກ. ໄປເສຍຢູ່ໃສຫັ້ນນະ? ຮະ? ໄປເສຍຢູ່ແຖວໃດ? ແຖວສວນໝາກຕ້ອງເຈົ້າຫະ? ບໍ່ ຂີ່ຂຶ້ນໄປອີກພຸ້ນ ແຖວດົງນາຕາດ ແຖວເບື້ອງພຸ້ນແຫຼະ. ກໍຄືວ່ານ້ອງເພິ່ນນີ້ຍັງອັນນັ້ນ ຍັງຮຽນຢູ່ ຍັງບໍ່ທັນເຮັດຫຍັງເນາະຫຼານເນາະ. ຍາມພັກໂຮງຮຽນກໍໄປຊ່ອຍວຽກພີ່ນ້ອງ ອີ່ຫຍັງປະມານນີ້ຫັ້ນນະ. ອ້າຍຂໍໂທດ ຢາກມີຄູ່ມີຄອງແລ້ວບໍ່? ຍັງບໍ່ທັນຄິດເນາະ. ກະໄວ້ວ່າອາຍຸສ່ຳໃດ ຫຼືວ່າຮຽນຈົບອີ່ຫຍັງກ່ອນ? ກະຍັງບໍ່ຮູ້ຫັ້ນນະ. ມີແຕ່ຢູ່ໄປເລື້ອຍໆກ່ອນ. ໂດຍ. ກະຖືກແລ້ວ ຖືກແລ້ວ ຍັງ ຕອນນີ້ມີຄົນຖືກໃຈແລ້ວອະ? ເອົາ ກະຖາມແທ້ເລີຍນີ້. ກໍຄືຊິວ່ານັ້ນແຫຼະເນາະ. ຮະ? ບໍ່ປານໃດ. ຜູ້ຍິງສ່ວນຫຼາຍຢາກປາກແຂງຊີ້ແຫຼະ ທຳມະດາ ທຳມະດາ. ຕ້ອງເປັນຄົນແບບໃດຈຶ່ງຖືກໃຈເຈົ້າ? ຄົນແບບເຈົ້າໄດ້ບໍ່? ເອີ ຜູ້ນີ້ເຂີນ ຜູ້ນີ້ເຂີນແລ້ວແຫຼະ ບໍ່ໄຫວແລ້ວ. ລຸງ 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 ລຸງ. ໂອ້ ໂອ້ຍເນາະ. ໂອ້ຍ ພໍ່ຖືກເລີຍເດ້. ໄດ້ການເລີຍ ຕາຍຄັກບັດນີ້ພີ່ນ້ອງເອີຍເນາະ. ເອີ ພໍແທ້ບໍ່? ງານເຂົ້າແລ້ວບັດນີ້. ມື້ນີ້ກໍພໍ່ກໍມາແລ້ວເດ້ນີ້. ໂອ້ ຕາຍ ຂ້ອຍມີລູກຊາຍຕອນໃດບັດນີ້ ເວນກຳ. ເອີ ຄ່າດົງຄ່າດອງ ຖາມເບິ່ງດູແພງບໍ່ ເທົ່າໃດ? ຄ່າດອງປະມານເທົ່າໃດ? ໄຫວຢູ່ບໍ່? ຄ່າດອງປະມານເທົ່າໃດ? ກໍຍັງບໍ່ຮູ້ແຫຼະ. ບໍ່ໄດ້ເຄີຍແບບ ແມ່ແບບເວົ້າບໍ່? ບໍ່ເຄີຍໄດ້ຍິນບໍ່? ຖ້າສົມມຸດເຈົ້າເດ້ ເຈົ້າກະເອົາປະມານເທົ່າໃດ? ສ່ຳນີ້ບໍ່? ສ່ຳລຸງເອົານີ້ບໍ່? ຫຼາຍກວ່ານັ້ນ. ອໍ ຫຼາຍກວ່ານັ້ນ. ໃຊ້ເທົ່າໃດກໍໃຊ້? 50 50 ລ້ານ 50 ລ້ານ. ຄຳເດ້? 1 ບາດ. ຄຳ 1 ບາດກັບ 50 ລ້ານ. ແຕ່ບໍ່ໄດ້ຍື່ນເບິດເດ້. ເອີ ລູກສາວຫຼ້າມັນມີລາຄາໜ້ອຍໜຶ່ງແມ່ນບໍ່ລະ? ເພິ່ນວ່າແມ່ນບໍ່? ເອີ ເຮັດໄດ້ບາດນີ້ ເຈົ້າກໍຫຼ້າຄືກັນແມ່ນບໍ່? ບໍ່ແມ່ນເນາະ ບໍ່ແມ່ນຫຼ້າຊ້ຳ. ບໍ່ຫຼ້າ. ເຮົາກາງ. ເຮັດໄດ້ບາດນີ້ ລື່ນກໍລື່ນບໍ່ຫຼາຍດອກເນາະ. ອັນນີ້ບໍ່ ແລ້ວແຕ່ຄວາມພໍໃຈນະ ເວົ້າກັນເດ້. ແຕ່ກໍລອງເວົ້າເບິ່ງລະ ຫຼຸດໄດ້ລຸຍໜຶ່ງກວ່າ ນັ້ນນີ້ກໍເວົ້າໄປແຫຼະ. ປະມານເທົ່າໃດ? ເພາະວ່າໄດ້ 10 ບາດນີ້ເມືອ. ເກືອບຖືກໃຈແມ່ເຖົ້າ ລາວບໍ່ເອົາຊ້ຳກະຈັກ. ບໍ່ ແບບຂ້ອຍນີ້ກໍເປັນຕາຊິຖືກໃຈຢູ່ບໍ່? ບໍ່ ບໍ່. ໜ້ອຍໜຶ່ງ. ໜ້ອຍໜຶ່ງ. ບໍ່ ເພິ່ນຜູ້ຍິງກໍຕ້ອງກຽມໂຕໜ້ອຍໜຶ່ງເດ້ ຊິເວົ້າວ່າປາບເລີຍບໍ່ໄດ້ເດ້. ຖືກແລ້ວ ຖືກແລ້ວ. ມີອັນນັ້ນມາຢູ່ເນາະ. ເອີ ຖືກແລ້ວ ຖືກແລ້ວ. ຖາມດູນ້ອງເພິ່ນມີຄວາມຝັນຫຍັງ ຢາກໄດ້ຫຍັງ? ຄວາມຝັນເຈົ້າ ອະນາຄົດເຈົ້າຢາກໄດ້ຫຍັງ? ນອກຈາກໄດ້ ຈາກຮ້ານຈາກຫຍັງ? ນອກຈາກຮ້ານ ຢາກໄດ້ເຈົ້າວ່າ. ເວົ້າລັດກ່ອນແຫຼະ ລັດກ່ອນແຫຼະ. ເອົາໃໝ່ ເອົາໃໝ່ເດີ. ຄວາມຝັນເລີຍ. ໄດ້ລົດໃຫຍ່. ຢາກໄດ້ລົດໃຫຍ່. ເຮົາມີເປົ້າໝາຍຄືກັນຕິນີ້. ຢ່າໄດ້ ຂ້ອຍຊື້ກັນຈັ່ງຂີ່ນຳຂ້ອຍ ເວົ້າແຫຼະ. ເອີ ອົດເອົາເດີ ອົດເອົາ. ຕາກແດດນຳຂ້ອຍກ່ອນ. ເອີ ຕາກແດດກ່ອນ ຕາກແດດ ຕາກຝົນໄປກ່ອນ ບໍ່ເກີນ 3 ເດືອນດອກ. ຢາກໄດ້ລົດໃຫຍ່ຕິເຮີ້ຍ. ຖາມລາວໃຫຍ່ສ່ຳໃດບາດນີ້? ຄຳວ່າ ໃຫຍ່ສ່ຳໃດ? ສ່ຳນີ້ບໍ່? ສ່ຳນີ້ບໍ່? 10 ລໍ້ ຫຼືວ່າ 10 ລໍ້ 12 ລໍ້ 20 ລໍ້? ລຸງເຊຍໃຫ້ເອົາ 10 ລໍ້. ບໍ່ ລຸງ ຄະແນນວ່າຢູທູບລົ້ມແລ້ວ ລຸງຊິພາໄປແກ່ງົວ. ແກ່ງົວມາຂາຍບໍ່? ໂອ້ ຄູ່ມື້ນີ້ຍັງຢູ່ໃນເສັ້ນດ້າຍຢູ່ອະ. ຢູ່ໃນເສັ້ນດ້າຍ. ຢາກໄດ້ລົດໃຫຍ່. ລົດບໍ່ ລົດເກັງ ລົດບໍ່ ຫຼືແບບໃດນ້ອງ? ລົດເກັງບໍ່? ເກັງແບບພໍຂີ່ໄປຫັ້ນໄປນີ້ໄດ້. ພໍບໍ່ປຽກຝົນເນາະ. ຂັບເປັນແລ້ວບໍ່? ໂອເຄ ໂອເຄ. ກະບໍ່. ຮະ? ກະຮຽນເອົາ. ຮຽນເອົາ. ເອີ ຂ້ອຍສອນໃຫ້ໄດ້ບໍ່? ຈະຂັບເປັນ. ພໍໄດ້ຢູ່ ຂ້ອຍກະ. ໂອເຄ ໂອເຄ. ເອີ ໃສ່ ຕອນນ່ະໄດ້ຍິນຂ່າວວ່າຖືກເລກບໍ່? ຮະ? ບໍ່ ຖືກເທົ່າໃດ? ຖືກ 1000 ກີບ. ຂ້ອຍນະບໍ່ຖືກເລກກໍໄດ້ ຂໍແຕ່ຖືກໃຈເຈົ້າກໍພໍແລ້ວ. ເອົາງັດອອກມາໃຫ້ເຕັມທີ່ເລີຍ ເອົາ. ຖືກ ເອົາ ເຈົ້າຝັນແນວໃດ ເຈົ້າຄືຖືກມື້ນະ? ຝັນບໍ່? ຈຸດທູບເອົາ. ຈຸດທູບເອົາ. ຄືຊື້ໜ້ອຍແທ້? ຈຸດທູບແມ່ນອີ່ຫຼີ ຖືກໜ້ອຍເນາະ. ວ່າມັນຊິຖືກ ແບບຊື້ໄປຊື້ນີ້ຮະ. ເຈ້ ມາດາມໂບຖືກເລກເຂົາເຈົ້າວ່າ 400 ລ້ານ. ມາດາມໂບ. ມາດາມໂບໃດ ບໍ່? ກັບອັນໂທລະສັບອີ່ຫຍັງກໍມີໃຊ້ຢູ່ຄູ່ມື້ນີ້ກະເນາະ ນ້ອງເນາະ. ໃຊ້ລຸ້ນຫຍັງ? ໂອ້ ໄອໂຟນ. ໃຜຊື້ໃຫ້? ແມ່. ເຮີ້ຍ ຜູ້ບ່າວບໍ່ຈັກເດ້ ຄິດຍາກອີ່ຫຼີເນາະ. ແມ່. ບໍ່ ແມ່ນບໍ່? ແມ່ກະຊື້ໂທລະສັບເກົ່າກະໃຊ້ມາຫຼາຍປີແລ້ວແຫຼະ ຕັ້ງແຕ່ ມ.2 ພຸ້ນແຫຼະ. ຕັ້ງແຕ່ ມ.2 ຕອນນີ້ເຈົ້າ ໂອ້ ມ.7 5 ປີ 5 ປີແລ້ວ. ຄັນຊິວ່າກະຂໍຂາດໜ້ອຍໜຶ່ງ ມັນ ຜູ້ນ້ອງນີ້ກະກຳພ້າ ນັ່ງອັນນີ້ກໍໄດ້ເດ້ເນາະ. ມັນກໍຊິບໍ່ງາມ. ບໍ່ເປັນຫຍັງ ປວດແຂ້ງເດ້ ປົກກະຕິ ເອົາໂລດ ຕາມສະບາຍໂລດ ນັ່ງຄືບີນີ້ກໍໄດ້ ໄດ້ຢູ່ດອກ ບໍ່ເປັນຫຍັງ. ນັ່ງໂລດ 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 ປວດແຂ້ງເດ້ຊັ້ນນະ ບໍ່ເປັນຫຍັງ. ກໍເຂົ້າໃຈຢູ່ ເຂົ້າໃຈຢູ່. ໃຫ້ຂ້ອຍນວດໃຫ້. ໄໝ ລຸງໄໝນີ້ ລໍພ້ອມມາ ລໍໄໝຢູ່ນີ້. ໄດ້ ນວດໄດ້ ຕອນນີ້ລຸງຂາດຢູ່ ເທົ່າໃດ? ຄ່ຳ ລຸງຊິໄໝເອົາ ໄໝເອົາບໍ່? ເອົາ ໃຫ້ນ້ອງເພິ່ນນີ້ກ່ອນ ປວດແຂ້ງໜ້ອຍໜຶ່ງ. ກັບບໍລີກໍເລີຍນັ່ງບໍ່ໄດ້ ເປັນຕະຄິວ. ເປັນຕະຄິວ ເຮົາກໍນັ່ງ ແຄມນັ່ງໄປນີ້ກໍເປັນເດ້. ເປັນຫຍັງ? ເປັນແຟນໂບ. ເອີຍ ອອກຕົວແຮງອີ່ຫຼີເດ້. ເອີຍ ຫຍອກນ້ອງເພິ່ນເດີ ພໍ່ແມ່ພີ່ນ້ອງເດີ. ເວົ້າຫຍອກກັນ ເວົ້າແທ້ກໍໄດ້ ກໍເອົາແລ້ວເນາະ. ແຕ່ກໍຜູ້ງາມໄດ້ເດ້ ນ້ອງເພິ່ນກໍໄດ້. ງາມບໍ່? ງາມ ງາມ ງາມ. ກໍຊ່ຳນີ້ແຫຼະ. ເຈົ້າຊິຫາງາມຊ່ຳໃດອີກ ບີ? ໂອ້ ຢ້ານບໍ່ສົມເພິ່ນນີ້ແຫຼະ. ເຮັດແນວໃດຊະ? ມີຫຍັງແດ່ຊັບສິນເຈົ້ານະ? ມີແຕ່ໂຕກັບຫົວໃຈ. ອ້າຍຈົນໃດ ເຈົ້າທົນໄດ້ບໍ່? ບໍ່. ອ້າຍໃສ່ເສື້ອປຸຍແຖມມາບໍ່? ເອີ ອ້າຍໃສ່ເສື້ອປຸຍແຖມ. ໂອ້ ແບບຕ້ອງໄດ້ສູ້ໄດ໋ ແຄມແບບເປັນແຟນອ້າຍນະ ຕ້ອງໄດ້ສູ້ແບບພາສາ ແບບລຸງບໍ່? ແມ່ນ ຕ້ອງໄດ້ສູ້ແບບລຸງ. ໄດ້ກໍຊິໄດ້ຢູ່ບໍ່? ຮັບໄດ້ບໍ່? ຮັບໄດ້ບໍ່? ກະຄັນວ່າມັກອີ່ຫຼີ ຮັກອີ່ຫຍັງກະ ກະພໍເປັນໄປໄດ້. ເຮົາຕ້ອງເບິ່ງກັນກ່ອນເນາະ. ເບິ່ງວ່າເຮົາຮັກກັນສ່ຳໃດ. ຖ້າເລືອກໄດ້ກໍຢາກໄດ້ຜົວລວຍໄປເລີຍເນາະ. ລວຍກະ ລວຍກະ ລວຍກະຄະແນນບໍ່ຮັກເຮົາກໍບໍ່ມີຄວາມສຸກແນ່ເນາະ. ແມ່ນແຫຼະ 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 ກໍຄືເກົ່າ ທຸກຢ່າງມັນຂຶ້ນ ສູ້ໄປນຳກັນດີກວ່າ. ແມ່ນ ມັນມີສະຕໍຣີເນາະ. ຄືແບບພາໄຊກັບເບວແຫຼະ. ຈິງຈັງດີບໍ່? ໄດ້ຖາມໄປເລື້ອຍໆນີ້ນະ. ເອົາ ເຮົາກໍ ເພື່ອ ເພື່ອໄວ້ ເພື່ອອະນາຄົດໄວ້. ບໍ່ຜິດດອກເຈົ້ານະ ບໍ່ຜິດດອກ. ເປັນແນວໃດ? ວ່າຜູ້ບ່າວຜູ້ສາວເດ້. ແມ່ນແຫຼະ ຄັນມີລູກມີເມຍແລ້ວ ຜິດເນາະ. ກະແມ່ນ ກະຖືກ. ກະຍັງບໍ່ໄດ້ມີລະຫວາ ຍັງບໍ່ໄດ້ມີເມຍລະຫວາ. ອ້າວເນາະ. ເຈົ້າໄດ້ໄປແຕ່ງໃຫ້ລະ. ໂອເຄ ໂອເຄ. ຍັງ. ກຳພ້າ ເປັນສຳລັບຜູ້ບ່າວກຳພ້າກັບຜູ້ສາວກຳພ້າມານັ່ງຄຸຍກັນ. ບີນີ້ກໍພໍ່ແມ່ແຍກທາງເນາະ. ແມ່ນ. ຜູ້ນີ້ກໍພໍ່ເສຍເດ້. ອ້າຍກໍກຳພ້າຄືກັນ ພໍ່ອ້າຍກໍເສຍຄືກັນ ອ້າຍກໍໄດ້ ກໍຄືວ່າກໍໂອເຄຢູ່ໄດ໋ລະ. ໂອເຄຢູ່ຫວາ. ພາກັນມາສູ້ໄປນຳກັນ ຕ່າງຄົນຕ່າງມີປົມເດ້. ພ້ອມສູ້ໄປນຳຂ້ອຍຢູ່ຫວາ? ຮະ? ຮະ? ລາວວ່າໃດ ໄດ້ຍິນວ່າພ້ອມໆຢູ່ໄດ໋ກີ້ນີ້. ແມ່ນບໍ່? ພ້ອມສູ້ໄປນຳກັນບໍ່? ເບິ່ງກ່ອນ ເບິ່ງໄປນີ້ແຫຼະ. ຜູ້ຍິງເດ້ ຜູ້ຍິງເພິ່ນບໍ່ພາເວົ້າ ເຂົ້າໃຈ ເຂົ້າໃຈ. ບໍ່ຄືນາງນ້ອຍ. ນ້ອຍໄປໝົດເລີຍ ນ້ອຍນະ ເຈີໃຜກໍໄປໝົດແລ້ວນັ້ນນະ. ກະຫຍອກເພິ່ນໃຫ້ພີ່ນ້ອງ ຢ້ານບໍ່ຊົມເພິ່ນດອກ. ເຮົາມັນຊິວ່າແນວໃດເນາະ. ຕອນນີ້ນ້ອງມີຫຍັງເປັນ ຂໍໂທດເດີ ວ່າຊັ້ນ ມີຫຍັງເປັນຂອງຕົວເອງແດ່? ຍັງບໍ່ທັນມີຫຍັງເທື່ອ. ເຮືອນນີ້ກໍຢູ່ນຳເຮືອນພໍ່ແມ່ເນາະ. ກໍຊິມີອີ່ຫຼີກໍມືຖືນີ້ແຫຼະ ເອົາ ແມ່ຊື້ໃຫ້. ມີຢູ່ ມີຫົວໃຈເຮົາ. ຮະ? ເອົາ ຂ້ອຍຝາກໄວ້ນຳເຈົ້າແຕ່ດົນແລ້ວນີ້. ບໍ່ມີດອກເບ້ຍບໍ່? ກໍເໝາະໄດ້ແຫຼະ ອ້າຍວ່າເໝາະ ເໝາະທຸກຢ່າງເລີຍ. ເໝາະທຸກຢ່າງເລີຍ. ບ້ານກໍໃກ້ ຜູ້ດີເດ້ ແບບແຫກເຄີຍມາ. ເອົາ ພັດໄຊກໍມາຢູ່ ທາງກໍດີນີ້ນະ ໝູ່ລຸງ ໝູ່ນີ້ກໍລຸງຕົວເອງ. ອ້າວ ຄັນນັ້ນ ເປັນລຸງນີ້ໝູ່ຕົວເອງ. ປຸກຮ້ານຂຶ້ນຫັ້ນນະ ລຸງຊິຢູ່ຫັ້ນກໍໄດ້ ໃຫ້ເຈົ້າຢູ່ເຮືອນ. ເບິ່ງແນ່ຄວາມເສຍສະຫຼະລາວ. ເສຍສະຫຼະ. ເຮົາກໍໄດ້ຢູ່ນຳກັນບັດນີ້. ຢູ່ບໍ່? ແຕ່ບໍ່ມີດິນປຸກເດ້ ແຕ່ວ່າມີດິນມີດອນ ອະນາຄົດກໍຍັງພາກັນແຍກອອກ. ໂດຍ. ເຮົາໄປ ສົມມຸດວ່າໄດ້ລຸງແບບບໍ່ຮູ້ຈັກກັນກໍອີກແບບໜຶ່ງໄດ໋ເນາະ. ແມ່ນແຫຼະ ອີ່ຫຼີ. ອັນນີ້ມັນສະໜິດກັນແລ້ວເນາະ. ອີ່ຫຼີ ແມ່ນ ເຮົາ ຄືອ້າຍຄູ່ມື້ນີ້ກໍເອີ້ນລຸງນະ ເອີ້ນສ່ຽວ. ໂດຍ. ເອົ້າ ໄດ້ເມຍເຮືອນດຽວກັນເດ້ ກໍເປັນໝູ່ຄືກັນກັບເຈົ້າກັບນີ້ແຫຼະ ແຕ່ໄປໄດ້ເມຍເຮືອນດຽວກັນ ສະບາຍ ເຮັດຫຍັງກໍສະບາຍ. ບໍ່ຕ້ອງເກັງກັນເນາະ. ກັນເອງ ກັນເອງ ກໍເອີ້ນ ບໍ່ໄດ້ເອີ້ນລຸງໄດ້ແຫຼະ ເອີ້ນກູມຶງປົກກະຕິນີ້ແຫຼະ. ໂດຍ. ເອີ້ນທຳມະດາ ເຄີຍເອີ້ນກັນໄດ້ຊະ. ອັນນີ້ເອີ້ນລຸງບໍ່? ເອີ້ນລຸງເນາະ. ລຸງພັດໄຊ ລຸງໄຊ ລຸງບີ້ບໍ່? ນີ້ເອີ້ນເບບີ. ເບບີມັນຫຍໍ້ມາຈາກຫຍັງເຮີ້ຍ? ເບບີມາຈາກທີ່ຮັກ ແມ່ນບໍ່ທີ່ຮັກ? ບໍ່ແມ່ນຕິ ແມ່ນບໍ່? ບໍ່ແມ່ນບໍ່? ຮະ? ເບບີລູກຕິ. ແມ່ນບໍ່? ແມ່ນ. ເອົາ ສະແດງວ່າລູກບໍ່ນີ້? ເຈົ້າວ່າເບບີ. ເອົາ ລູກ ເຂົາເຈົ້າມັກເວົ້າກັນເດ້. ຖາມລາວພາສາອັງກິດຫັ້ນ ລາວໄດ້ເດ້ນະ. ເບບີແປວ່າຫຍັງ? ເດັກນ້ອຍ. ເດັກນ້ອຍ. I love you ເດ້ ຫຍໍ້ມາຈາກເດັກນ້ອຍ. I love you ຫຍໍ້ມາຈາກໃສ? ອໍ ກໍຂ້ອຍຫຍັງ? ຮັກເຈົ້າ. ຂ້ອຍກັບເຈົ້າຄືກັນ. ໂອ້ຍ ຜູ້ນີ້ບໍ່ໄຫວແລ້ວພີ່ ຜູ້ນີ້ ທາງນີ້. ເອົາ ລາວນັ່ງຫົວຢູ່ໃນ. ປີ້ນີ້ໄດ້ດອກ ເຂົ້າຄົນງ່າຍຢູ່ ແຕ່ມາເພິ່ນໄປເຂົ້າທາງແມ່ເຖົ້າກ່ອນໄດ໋ພີ່ນ້ອງ ແມ່ເຖົ້າ ສອງແມ່ເຖົ້າອີກ ລາມມາ ເອົາເຫັດມາຝາກພ້ອມ ແມ່ເຖົ້າດີ ລາວກໍຄົນເວົ້າງ່າຍເດ້ ສະບາຍໆ. ບໍ່ ຕາມທີ່ວ່າເບິ່ງນີ້ ຄອບຄົວນີ້ເຟຣນລີເດ້ ກັນເອງເນາະ. ແມ່ນ ກັນເອງທີ່ສຸດເລີຍ. ກັນເອງ ແມ່ເຖົ້າກໍແບບຢາກໄດ້ລູກເຂີຍ ຢາກໄດ້ຜູ້ຊາຍມາຢູ່ນຳວ່າຊັ້ນ. ໂດຍ. ລາວມານັ່ງເວົ້ານຳ ເພາະວ່າສ່ວນຫຼາຍເຮືອນນີ້ມີແຕ່ຜູ້ຍິງເດ້ ພີ່ນ້ອງເອີຍເນາະ ມີຜູ້ຍິງ ມີແຕ່ຜູ້ຍິງ ແລ້ວກະ ໂດຍ. ກໍເຂົ້າໃຈແຫຼະ ເວລາເຮັດວຽກເຮັດງານ ຫຼືວ່າ ຕ້ອງມີຜູ້ຊາຍ ມັນຕ້ອງມີຜູ້ຊາຍ ແບບວ່າເພິ່ນວ່າຜູ້ຍິງຫຼາຍກໍບໍ່ດີເດ້. ແມ່ນແຫຼະ. ຕ້ອງມີຜູ້ຊາຍມາຢູ່ນຳນີ້ຫັ້ນນະ. ຖ້າມີບີແຮ່ງຊິດີກວ່ານີ້ແມ່ນບໍ່? ດີບໍ່ແລະ? ມາເຖາະ ໄປ. ຮະ? ເອົາໃຫ້ລາວອອກຈາກຮຽນຊະ ອອກມາສູ້ນຳກັນຊັ້ນນະ. ໄປເອົາ ໄປບໍ່? ສົມມຸດເຈົ້າຊິໄປບໍ່ ຖ່າຍຄລິບນີ້? ບໍ່ ຄືເອື້ອຍເບວນີ້ ຄືເອື້ອຍເບວ ໄປນຳກັນໄດ້ຕິ. ມັກຢູ່ບໍ່? ມັກຢູ່ບໍ່ແຫຼະ? ຈັກຊິວ່າແນວໃດ ຍັງເວົ້າບໍ່ໄດ້ເນາະ. ມັນຕ້ອງເບິ່ງກ່ອນ. ບໍ່ ແມ່ນ. ມັກຂ້ອຍຢູ່ບໍ່? ໂອ້ຍ ອ້າຍກໍຕາມບໍ່ທັນເວີຍ. ໄປເລື້ອຍ ໆ ໄປເລື້ອຍໆດອກ. ກຳລັງໄດ້ທີ່ເດ້. ໂອເຄ ໂອເຄ. ມັນກໍຄັກແນວໜຶ່ງໃດ໋. ເອົາ ເຈົ້າບໍ່ມັກບໍ່? ແຕ່ມັກຮຽນຫຼາຍກວ່າຫວາ? ໂດຍ ຮຽນກ່ອນເນາະ. ຍັງບໍ່ທັນໄດ້ເຄີຍລົງໄປສຳຜັດຕົວຈິງ. ແມ່ນແຫຼະ ຖ້າໄປດຽວ ໂອ້ ຈະມ່ວນນະ ມ່ວນ ມ່ວນ. ລຳບາກນະຕິ ມັນຊິລຳບາກນະຕິ. ຮຽນລໍ້ເດ້. ເອົາ ເວລາເຂົ້າປ່າກໍທາງດີມີເຊເວັ່ນເດ້. ເຈົ້າຊິຍູ້ໃຫ້ລາວນັ່ງຄືລຸງເຈົ້າບໍ່? ໂອ້ ຂຶ້ນຄໍແລ້ວ. ຂຶ້ນຄໍ ຂຶ້ນຄໍເລີຍ ຍູ້ລົດພ້ອມ. ບໍ່ໄດ້ຂຶ້ນຄໍໂບນະ. ເຈົ້າຊິຂຶ້ນຄໍລາວ. ໂອ້ ພີ່ນ້ອງເອີຍ. ນາຫຍັງກໍມີເບິດບໍ່? ເຮັດນາບໍ່? ບໍ່ ບໍ່ໄດ້ເຮັດນະ ເພາະວ່າບໍ່ມີຄົນແດ່. ແຕ່ວ່າມີບໍ່ນາ? ກໍມີນາ ແຕ່ບໍ່ໄດ້ເຮັດນະ. ຖ້າຂ້ອຍມາຢູ່ນີ້ ຂ້ອຍບໍ່ໃຫ້ເຈົ້າເຮັດດອກ. ຂາຍເບິດເລີຍ ມັນຈຶ່ງສະບາຍ. ເອົາເນາະ ບໍ່ຢາກໃຫ້ເມື່ອຍເດ້. ບໍ່ຢາກໃຫ້ແມ່ເຖົ້າເມື່ອຍ ເຮົາກໍຂາຍແລ້ວ ມັນຈຶ່ງບໍ່ໄດ້ເຮັດເນາະ. ມັນຈັ່ງບໍ່ລຳບາກຕິ. ແມ່ນແຫຼະ ບໍ່ຢາກເຫັນເຈົ້າລຳບາກ. ແຮງໜັກເຂົາ ຂາຍນາ. ແມ່ນຢູ່ບໍ່ເນາະ ແມ່ເຖົ້າເບິ່ງຄລິບນີ້? ຟັງຢູ່. ບໍ່ ແມ່ເຈົ້າຍັງບໍ່ໄດ້ມາລະບໍ່? ໂອ້ ເດິກເລີຍນີ້. ຈັກໂມງລະມາ? ແມ່ເຈົ້າເຮັດຫຍັງລະ? ເຮັດວຽກຢູ່ໂຮງງານສູບ. ເອົາ ເຮັດກາງຄືນເລີຍບໍ່? ໂດຍ ມັນເປັນກະ ແຕ່ລະທິດປ່ຽນກະ. ຈັກໂມງລາວເລີກບາດນີ້? ລາວໄປຕອນ 3 ໂມງແລງ ກະ 11 ໂມງເລີກ. ປ້າ 11 ໂມງກາງຄືນເລີກ. ຈັກຊົ່ວໂມງວະ? 3 ໂມງແລງ. ໂອ້ ແປດບໍ່? ບໍ່ແມ່ນ. ເຈັດ ຮອດບໍ່? ສະແດງວ່າລາວກໍສູ້ເຕີບ. ໂອ້ ຫຼາຍຊົ່ວໂມງເຕີບຢູ່ເດ້. ຢ່າມອງຕາໄດ້ໄໝ? ພໍດີຂາດໜ້ອຍໜຶ່ງພີ່ນ້ອງ ພໍດີຄຸຍວຽກໜ້ອຍໜຶ່ງ ກໍເລີຍເບຣກໄວ້. ທີນີ້ກຳລັງຖາມເລື່ອງແມ່ນ້ອງເບວເນາະ ເລື່ອງແມ່ນ້ອງເບວລາວໄປເຮັດວຽກ. ຕອນນີ້ຊິ 9 ໂມງແລ້ວ. ແມ່ນ ຊິ 3 ທຸ່ມແລ້ວ ຍັງບໍ່ມາຢູ່. ຍັງບໍ່ທັນມາຢູ່. ໂອ້ ພີ່ນ້ອງເອີຍເນາະ. ລາວຂີ່ລົດຈັກໄປເອງບໍ່ລະ? ໄປນຳຄົນໃນບ້ານ. ແຕ່ວ່າລົດໃຫຍ່ຫຼືລົດຈັກ? ລົດຈັກ. ໂອ້ ອັນຕະລາຍເນາະ ກາງຄືນອີກ. ກໍບໍ່ຈັກແຫຼະ ມັນບໍ່ມີເນາະ ມັນກໍຈຳເປັນຕ້ອງດີ້ນລົນໄປຫັ້ນນະ. ເຂົ້າໃຈ. ບໍ່ມີລົດ. ເອົາ ປົກກະຕິເຂົາເຈົ້າຄື ອ້າຍເຫັນຄືຂີ່ລົດໃຫຍ່ ແຕ່ວ່ານີ້ຂີ່ລົດຈັກບໍ່? ແມ່ນ ຂີ່ລົດຈັກ. ມັນກໍໃກ້ໆນີ້ຕິ ໂຮງງານຢາສູບນີ້ໃກ້ໆນີ້ຕິ? ແມ່ນ ໃກ້ໆຢູ່. ຍັງໄຄ ເພາະວ່າມັນຍັງໄກເຮືອນແມ່. ແມ່ນລະ. ໂອ້ ດີ້ນລົນລາວກໍໄດ້ເນາະ. ເພາະວ່າຜູ້ຜົວກໍຈາກໄປແລ້ວນະ ເຮັດຈັ່ງໃດ ຍັງເຫຼືອແຕ່ເມຍກັບລູກສາວສອງຄົນ ບາດນີ້ກໍໄດ້ ບໍ່ຈັກແນວຊິວ່າເນາະ. ແມ່ນແຫຼະ. ພີ່ນ້ອງເອີຍ ກໍນັ້ນແຫຼະເດີນ້ອງເດີ ຢູ່ດີມີແຮງ ທາງອ້າຍກໍມາຖາມຂ່າວ ກໍຄຸຍກັບບີ້ນຳນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍຈັ່ງຄ່ອຍວ່າກັນ ພີ່ນ້ອງ. ສູ້ໆແຫຼະ ເວລາກໍຍືດຍາວ. ຂໍໃຫ້ຝັນເປັນຈິງເດີຫຼະ. ຄຸຍກັນເລີຍ. ອ້າຍຝັນ ອ້າຍກໍຂໍໃຫ້ເປັນຈິງ. ແມ່ນຫຍັງຄວາມຝັນເຈົ້ານະ? ຄວາມຝັນເຮົາອະ. ຄວາມຝັນເຈົ້າຄືຫຍັງເກາະ? ຕ້ອງຍ້ອນໄປເບິ່ງປະມານກາງໆຄລິບພຸ້ນເດີ. ວ່າແນວໃດເກາະ? ແມ່ນລາວຄືນເລີຍນະ ຈ້ອຍ ມື້ໜ້າລາວອັນ ອ້າຍໃຫ້ໄດ້ບໍ່ນີ້? ຮະ? ຮັບບໍ່? ອ້າວ ໃຫ້ໄປຊື້ນ້ຳເຢັນກິນ. ຂອບໃຈເດີ. ເຈົ້າໃຫ້ກໍແລ້ວກັນ. ບໍ່ແລ້ວ ແລ້ວແຕ່ວີໄດ້ບັດນີ້. ບໍ່ໃຫ້ ບໍ່ໃຫ້ກໍວ່າເອົາ. ສຸພາບບຸລຸດ ສຸພາບບຸລຸດ ສຸພາບບຸລຸດ. ປ່ຽນກັນເດີ. ເອົາເນາະ ກໍໄດ້ບັດໜຶ່ງເດ້. ເອົາ ໃຫ້ກໍເອົາ. ເອົາ ໃຫ້ເອົາ. ໃຫ້ເທົ່າໃດກໍເອົາ. ຂອບໃຈເດີ. ເອົາ ເວົ້າຕາມ ດີເດ້ ລາວເວົ້າງ່າຍຢູ່. ຂອບໃຈ ຂອບໃຈເດີ ຂອບໃຈເດີ ທີ່ຮັກ. ທາງນັ້ນ ປິ່ນກ້ອງກ່ອນເດ້ບາດໜຶ່ງທາງນັ້ນ. ທາງນີ້ເຂີນ ທາງນີ້ເຂີນຢູ່ ທາງນີ້ນະ ເຂີນແລ້ວ. ຂອບໃຈເດີທີ່ຮັກ. ຂອບໃຈຊື່ໆກໍພໍຕິ ເດ້. ຍັງບໍ່ທັນຈະຮອດທີ່ຮັກເດ້. ເອົາ ໂອເຄເດີ ພໍ່ແມ່ພີ່ນ້ອງເດີ. ເອົາ ໃຫ້ແມ່ອ້າຍຄຸຍວຽກກ່ອນ ຢູ່ດີມີແຮງເດີ ແນວໃດກໍໄດ້ເດີນ້ອງເດີ. ມີໂອກາດຊິມາຢາມໃໝ່. ໂອເຄ ສະບາຍດີ ສະບາຍດີເດີ ທັງສອງໜຸ່ມ. ດຽວພໍດີຄາວຽກ ເວົ້າວຽກໜ້ອຍໜຶ່ງກ່ອນພີ່ນ້ອງເອີຍ. ໂດຍ ໂອເຄ ໄປພີ່ນ້ອງ.